ວັນທີ 9 ກໍລະກົດນີ້, ຄະນະນຳຂອງແຂວງ ແລະ ເມືອງ ໄດ້ລົງຊຸກຍູ້ ແລະ ຊີ້ນຳວຽກງານຮອບດ້ານຢູ່ສີ່ຕາແສງຂອງເມືອງບາຈຽງຈະເລີນສຸກ ປະກອບມີ ຕາແສງແກ້ງເກຍ, ຕາແສງໜອງໃສ, ຕາແສງຫ້ວຍແຮ່ ແລະ ຕາແສງຫົວແຊ. ນຳໂດຍທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງບາຈຽງຈະເລີນສຸກ, ພ້ອມດ້ວຍທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ມີບັນດາທ່ານໃນຄະນະປະຈຳພັກເມືອງ, ຜູ້ຊີ້ນຳຕາແສງ, ມີອົງການປົກຄອງຕາແສງແກ້ງເກຍ, ຕາແສງໜອງໃສ, ຕາແສງຫ້ວຍແຮ່ ແລະ ຕາແສງຫົວແຊ, ພ້ອມດ້ວຍປະທານບ້ານເຂົ້າຮ່ວມ. ໃນກອງປະຊຸມ, ບັນດາປະທານຄະນະກຳມະການຕາແສງ ໄດ້ລາຍງານຜົນການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ພ້ອມທັງແລກປ່ຽນຄວາມຄິດເຫັນ ແລະ ຫາລືແນວທາງແກ້ໄຂບັນຫາທີ່ຍັງຄົງຄ້າງ ເພື່ອໃຫ້ການຈັດຕັ້ງປະຕິບັດວຽກງານມີປະສິດທິຜົນສູງຂຶ້ນ. ໃນໂອກາດນີ້, ທ່ານນາງ ວາດສະໜາ ສິລິມາ ໄດ້ໃຫ້ຄຳເຫັນຊີ້ນຳ ໂດຍເນັ້ນໃຫ້ບັນດາຕາແສງສືບຕໍ່ຍົກສູງຄວາມຮັບຜິດຊອບ, ເພີ່ມທະວີການນຳພາ, ຊີ້ນຳວຽກງານຮອບດ້ານຢ່າງໃກ້ຊິດ ແລະ ມີປະສິດທິຜົນ. ພ້ອມດຽວກັນ, ໃຫ້ເອົາໃຈໃສ່ແກ້ໄຂບັນຫາທີ່ຍັງຄົງຄ້າງ ແລະ ສຸມໃສ່ປະຕິບັດບັນດາແຜນງານໃນຂົງເຂດວັດທະນະທຳ, ສັງຄົມ, ເສດຖະກິດ, ການເມືອງ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ບັນລຸຕາມຄາດໝາຍ ເພື່ອປະກອບສ່ວນສ້າງເມືອງບາຈຽງຈະເລີນສຸກໃຫ້ພັດທະນາຢ່າງເຂັ້ມແຂງ ແລະ ຍືນຍົງ.